ເບິ່ງງານ ປະມານ 15,000 ປະມານ 15,000 ງານເກືອບ 20,000 ບາດນະ ເພາະວ່ານາສາມໄຮ່. ມາເບິ່ງວ່າມື້ນີ້ຊິແລ້ວຫຼືບໍ່ແລ້ວເນາະ. ນີ້ກໍເປັນການແບບວ່າເລີ່ມທີ່ງານໜ້ອຍໜຶ່ງເຂົ້າມາ. ຄັນນີ້ເກັບງານເນາະ ເພາະວ່າໄຮ່ນີ້ແລ້ວເລີຍເດີ້ ມີແຕ່ເກັບງານ. ມາຖ່າຍເບິ່ງໃຫ້ບັນຍາກາດເດີ້ ແບບການເຮັດຄັນນາມັນຊິຊື່ບໍ່ຫຼືບໍ່ ໃຫ້ເບິ່ງ. ສ່ຳນີ້ນີ້ພໍໄດ້ຢູ່ບໍ່? ແຕ່ວ່າຍັງເກັບບໍ່ແລ້ວປານໃດນະ. ກຳລັງເລີ່ມເກັບງານ. ມື້ນີ້ມາສອງຄັນ ງານນີ້ເຮັດສອງມື້ນີ້ເລີຍ ຈັກຊິແລ້ວບໍ່ແລ້ວນະ ງານສອງມື້. ມາຖ່າຍເບິ່ງ ຂຶ້ນຕໍ່ໃໝ່ມາອອກຫຍັງ ອ້າວ. ວ່າກົກຕານນີ້ບັກໃຫຍ່ນະ ຂຶ້ນເລີຍຕົ້ນຕານ. ເຮັດບໍ່ຢູ່ຊັ້ນ ຂໍແຕ່ວ່າເງິນໄດ້ ໄຮ່ນາໃຫຍ່ກໍບໍ່ຍາກ. ນີ້ກໍຊິຫຼຸດ ນີ້ນາໃກ້ໆກັນກໍຊິຫຼຸດ ແຕ່ບໍ່ຮູ້ວ່າລາຄາຊິໄດ້ກັນຫຼືບໍ່. ກົກຫຍັງວະ ໄມ້ຄືໃຫຍ່ເກີນ. ກົກແຕ້ວະ ກົກຫຍັງ. ດຽວຊິມາຖ່າຍໃຫ້ເບິ່ງແບບວ່າຫຼັກແດນຫັ້ນນະ ວ່າເຂົາເຮັດຖືກບໍ່ຫຼືບໍ່ ເບິ່ງເດີ ຊິມາໃຫ້ເບິ່ງຫຼັກແດນເດີ ດິນຂອບເຂດກັນຫັ້ນນະ ທາງເຂົາປັກຫຼັກຖືກຫຼືບໍ່ຖືກ ເບິ່ງເດີ. ມີຫຼັກແດນຢູ່ນີ້. ຫຼັກມັນຢູ່ນີ້ ແຕ່ເຂົາມາເຮັດຮົ້ວຈັ່ງຊີ້ ແລ້ວເຂົາມາເຮັດຮົ້ວກະເຂດອັນນີ້ ມັນຊິຖືກຢູ່ບໍ່ລະນະ? ກັບໂຕນີ້ຄືກັນນີ້ເດີ ໃຫ້ເບິ່ງເດີ ນີ້ ໂຕນີ້ນ້ອຍນະເນາະ ມັນໄປພຸ້ນ ກັບແດນຊື່ພຸ້ນ ທີ່ຈິງຕ້ອງຊື່ໝ່ອງນີ້ເນາະ ແຕ່ວ່າໂຄ້ງເຂົ້າ ຈິງຕ້ອງຊື່ນີ້ໄປນີ້. ໂຕນີ້ກໍໂຄ້ງເຂົ້າໄປນະ ໄດ້ບັກຫຼາຍໆໜຶ່ງ ເຮັດກໍບໍ່ຖືກ ແຕ່ເຈົ້າຂອງນາເຂົາກໍຊິບໍ່ວ່າຫຍັງຫັ້ນນະ ຕາມທີ່ເບິ່ງນັ້ນກໍບໍ່ຖືກນະ ເພາະວ່າດິນເອົາໄປບັກຫຼາຍໆແມັດໜຶ່ງ ແຕ່ວ່າເຈົ້າຂອງນາເຂົາກໍບໍ່ສົນໃຈ ແຕ່ກໍຈັກຊິວ່າ ຄືຊິອອກລົດໄຮ່ລົດນາຊີ້ ເຈົ້າຂອງນາຈະອອກບອກເບິ່ງເລີຍວ່າ ຫຼັກແດນຢູ່ໃສ ຢູ່ໃສຊີ້ນະ ມາບອກ. ເຈົ້າຂອງນາຈະບໍ່ສົນໃຈຫຍັງເລີຍ ມີແຕ່ແບບປ່ອຍໃຫ້ເຮັດໄປ ເຮັດໄປແລ້ວບາດນີ້ ມາວ່າເຮັດບໍ່ງາມເຮັດຂີ້ຮ້າຍມັນກໍບໍ່ໄດ້ ເພາະວ່າເຈົ້າບໍ່ມາກວດເບິ່ງເອງເດ້ວ່າ ການເຮັດງານເປັນຈັ່ງໃດ ຜ່ານຫຼືບໍ່ຜ່ານ. ດຽວຊິມາຕໍ່ EP ໜ້າເດີວ່າງານນີ້ຊິແລ້ວຫຼືບໍ່ແລ້ວ.